ສະບາຍດີພີ່ນ້ອງເນາະ, ມື້ນີ້ກະຊິພາມາງົມຫອຍປັງເນາະ ຢູ່ໜອງຢູ່ນາຂ້າພະເຈົ້ານີ້. ນີ້ກໍຄືຢູ່ປ່າບອນເນາະ, ມັນຊິມີຫອຍປັງ ມັນຊິໄດ້ຫຼາຍສ່ຳໃດກໍໄປເບິ່ງນຳກັນ. ນະພີ່ນ້ອງເນາະ, ຫອຍປັງນະນີ້ ພໍມີຢູ່ໃດ໋ພີ່ນ້ອງເອີຍ. ນີ້ ທາງນີ້ກໍມີນີ້ ພຸ້ນ ຫຼາຍຢູ່ພີ່ນ້ອງເອີຍ. ເບິ່ງ ເຮົາຊິລົງໄປເບິ່ງກັນບັດນີ້. ໂອ້ຍ ໜ່ວຍໃຫຍ່ຢູ່ພີ່ນ້ອງເອີຍ. ໜ່ວຍໃຫຍ່ຢູ່ພີ່ນ້ອງເອີຍ. ເຮົາເກັບກໍໄດ້ຫຼາຍເຕີບເລີຍ. ນີ້ນະພີ່ນ້ອງເນາະ, ອັນນີ້ກໍຄືໄຂ່ຂອງມັນເນາະ, ນີ້ກໍຄືໄຂ່ຂອງມັນ. ໄຂ່ອອກມາແລ້ວກໍຟັກເປັນໜ່ວຍນ້ອຍໆ. ມັນໄຂ່ຕາມຕາຝັ່ງນີ້ແຫຼະພີ່ນ້ອງເອີຍ. ອໍ ພີ່ນ້ອງເອີຍ ນີ້ ຕອນນີ້ມີຫຼາຍມາກເລີຍພີ່ນ້ອງ. ໂອ້ ພຸ້ນນະ ອໍ ຫາມາອີກບ່ອນດີພີ່ນ້ອງເອີຍ ຫຼາຍເລີຍ. ແລ້ວຕົວນີ້ເຮົາກໍໄດ້ຫຼາຍເຕີບແລ້ວເນາະ, ຈະເຕັມຄຸແລ້ວພີ່ນ້ອງເອີຍ. ພຸ້ນແຫຼະ ເຮົາຊິໄປຫາທາງພຸ້ນແລ້ວຕໍ່ບັດນີ້. ນີ້ ອັນນີ້ແຫຼະ ໂອ້ນ ຫອຍ ໂອ້ນ ຫອຍນະກະ ລຸ່ມພຸ້ນແຫຼະ ຝາກນະພີ່ນ້ອງ. ໄປ ຂ້າພະເຈົ້າຊິລົງໄປເບິ່ງ. ຫຼາຍພີ່ນ້ອງ ຄຸ ຖືວ່າໂອເຄເນາະ, ເຮົາກໍໄດ້ເຕັມຄຸ. ຖືວ່າຂໍຈົບຄລິບລົງເທົ່ານີ້ເນາະ. ໂອກາດໜ້າເຮົາຊິພາມາເບິ່ງ ເອົາອາຫານມາໃຫ້ມັນກິນ. ເຮົາຊິເອົາໝາກແຕງໂມ້ ຫຼືວ່າໝາກອຶ ໝາກອີ່ຫຍັງຕ່າງໆ ມາຖິ້ມໄວ້ໃຫ້ມັນກິນ ເພາະມັນຈະເຮັດໃຫ້ມັນໝາກໃຫຍ່ພີ່ນ້ອງເອີຍ.